ປານທຸກລະງ່ອນ. ອັນນີ້ຄືການແຫ່ກະບອງໃນມື້ທຳອິດ. ອ້າວ ຕັ້ງໄວ້ເພື່ອອະນຸລັກໃຫ້ລູກໃຫ້ຫຼານເບິ່ງ ເພາະວ່າອັນຂ່າວແຕ່ປູ່ແຕ່ຍ່າແຕ່ ເປັນຕູບແຖວນີ້ເຂົາເຈົ້າກໍຊິໃສ່ໃບຕອງເຮັດເລີຍໄດ໋ພີ່ນ້ອງ ເປັນເອກະລັກເລີຍ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໂສພາເດີ. ມື້ນີ້ສາວໂສພາຢູ່ທີ່ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດພີ່ນ້ອງ ກະຊິມາເບິ່ງບັນຍາກາດບຸນກະບອງໃຫຍ່ ແຕ່ວ່າມື້ນີ້ເປັນມື້ກຽມຂອງເຂົາເຈົ້າເດີ ແຕ່ວ່າເຮົາກະຊິໄປເລາະເບິ່ງກ່ອນວ່າບັນຍາກາດງານຊິເປັນຈັ່ງໃດພີ່ນ້ອງ ໄປເບິ່ງນຳກັນເລີຍ. ສຳລັບຜູ້ທີ່ອັນບໍ່ໄດ້ຖືເຂົ້າມາ ບໍ່ຖືຂອງກິນມາ ກໍຄືມີຂອງກິນຮຽບຮ້ອຍແລ້ວພີ່ນ້ອງ. ນີ້ເຫັນຕຳບັກຫອກຕຳບັກຫຸ່ງນີ້ມີໝົດ. 80,000 ກີບ ປາຍກວ່າບາດ ໃຫຍ່ເດ້. ນ້ຳດອກນ້ຳເຢັນນີ້ມີຄົບພີ່ນ້ອງ ລູກສອກລູກຊີ້ນມີພຽບ. ຄັ້ງແລກອັນທີ່ສາວໂສພາໄດ້ມາເດ້ພີ່ນ້ອງ. ເອີ້ນວ່າບ້ານໃດບ້ານໂຕ ຂອງບ້ານຄວນໃຊ່ໄໝ ມາຕົງເວລາເດ້ ນັ້ນແຫຼະ ໂດຍໃນໝູ່ກຸ່ມນີ້ ຂອງບ້ານເຮົາພີ່ນ້ອງ ທຳມະດາ. ເຮົາໄປຢືນຖ່າຍ ເບິ່ງຄວນກະວ່າເບິ່ງໄດ້ພີ່ນ້ອງ ພະເອດກະບອງໃນຂອງບ້ານຄວນໃນໂດນທຳມະດາໂລດ ພະເອດບໍ່ໄປ ເດ້. ຂອບໃຈກັບພີ່ນ້ອງທຸກພາກສ່ວນທີ່ໄດ້ມາບ້ານອ້ອມຂ້າງ ກັບມາຊົມມາເຊຍ ເຖິງແມ່ນວ່າມື້ອື່ນເດີ ເປັນມື້ທີ່ໂຮມ ແຕ່ມື້ນີ້ກໍບໍ່ນ້ອຍໜ້າ. ສະບາຍດີອ້າຍອາດື ອ້າຍດືນີ້ກໍມາໄກພໍສົມຄວນເດ້ ຂີ່ລົດມາ 24 ຊົ່ວໂມງ ແຕ່ກໍມີພີ່ນ້ອງຊາວລາວເຮົານີ້ຢາກເຫັນ ເດີນທາງມາຈາກຂອບທະວີບມາກໍມີເດ້. ເຫັນແຕ່ງານບຸນກະບອງນີ້ ແລະກະເຫັນພາບທີ່ຖ່າຍ ສວຍສົດງົດງາມແທ້ເນາະ ວ່າຊັ້ນ. ປີນີ້ການເປີດກວ້າງ ແລະກະຂະຫຍາຍຄວາມກວ້າງໃຫຍ່ໄພສານ ອັນທາງກຳປູເຈຍຄືກັນລະ ແມ່ນ ສະນັ້ນລະ ເພື່ອຫອມຮັກຄວາມເປັນເຜົ່າ ຮັກຊາດ ຮັກບ້ານເກີດເມືອງນອນ. ອັນນີ້ຄືການແຫ່ກະບອງໃນມື້ທຳອິດ ຢູ່ທີ່ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດ. ນີ້ຄືເອກະລັກດັ້ງເດີມຂອງຊົນເຜົ່າບາງກອກ ເອກະລັກບາງກອກ ຊົນເຜົ່າບຣູ ກໍຄືໄພພິບັດຕ່າງໆ ເອົາໃບຫຸ່ງ ໃບຕອງກວາງ ຊຸກທັງໄປກະມີ ກໍເລີຍບໍ່ໄດ້ລວມຕົວກັບເຂົາ ຍ້ອນວ່າບ້ານເມືອງຂອງພວກເຮົາ ມັນມີຄວາມສະຖຽນລະພາບ ມີຄວາມສະຫງົບບໍ່ໄດ້. ນີ້ແຫຼະ ສົດໆ ຮ້ອນໆ ເລີຍທຸກຄົນເດ້. ເມື່ອບ້ານເມືອງຂອງເຮົາຢູ່ເຢັນເປັນສຸກ ກໍເລີຍເຊີນກັນມາ ເຊີນກັນມາ. ເດ້ ອ້າຍບ່າວຮູບຫຼໍ່ສະຫວັນນະເຂດ ງາມເລີຍ ງາມເລີຍ ມາເດ້. ຍພີ່ນ້ອງ. ຂະໜາດມື້ຕຽມງານເດ້ພີ່ນ້ອງ ກໍຍັງຄຶກຄື້ນສ່ຳນີ້ເລີຍ. ຖ້າມາລຸ້ນນຳກັນວ່າມື້ອື່ນນະຊິຄຶກຄື້ນສ່ຳໃດ. ຂະໜາດມື້ນີ້ສາວສຸພາມາເຫັນຄັ້ງແລກກໍຍັງແບບວ່າ ໂອ້ ຍັງແບບວ່າຍັງຕື່ນນະພີ່ນ້ອງ ຕື່ນເຕັ້ນເນາະ ແລ້ວກໍປະທັບໃຈແຮງ. ຖ້າມາລຸ້ນເບິ່ງມື້ອື່ນວ່າບັນຍາກາດນະຊິຄຶກ. ອັນໃຫຍ່ໆນີ້ຈະເປັນກະບອງໃຫຍ່ທີ່ເຂົາເຈົ້າຕັ້ງໄວ້ໃຫ້ລູກໃຫ້ຫຼານເບິ່ງ ຄືເພິ່ນເວົ້າລະພີ່ນ້ອງ. ນີ້ສະໄລ ເຫັນແຕ່ເຂົາເຈົ້າຖ່າຍລົງ ບັດນີ້ມາເຫັນຕົວຈິງກໍຄືໃຫຍ່ອີ່ຫຼີເດ້ນີ້ນະ. ເດ້ ກະບອງທີ່ເຂົາເຈົ້າຊິແຫ່ມື້ອື່ນ. ກຽມແລ້ວ ເດີ ມາເດີ ໃນວັນນີ້. ຄັ້ງແລກທີ່ສາວສຸພາມາກະໄດ້ເຫັນໃນສິ່ງທີ່ບໍ່ເຄີຍເຫັນພີ່ນ້ອງ. ນີ້ ອັນນີ້ໜ້າຊິເປັນເຂົາເຈົ້າກຳລັງຊິເຮັດອັນຮູບຕົ້ນໄມ້ ກຳລັງຊິປັ້ນນີ້ພີ່ນ້ອງ. ໂອ້ ນີ້ບ່ອນນີ້ກໍມີອັນ ເຂົາຕັ້ງເປັນກະບອງ ກະບອງໂຊບ່ອນນີ້ນະ. ນີ້ ແລ້ວກໍແນວປັ້ນນ້ຳພ້ອມໄດ໋ພີ່ນ້ອງນີ້ ກົງຈັກຄ້າຍຄືເຂົາເຈົ້າປັ້ນນ້ຳ. ໂອ້ ຢ່າເຂົ້າເມືອເດີ ຖ້າແຫ່ພະໄຕປິດົກກ່ອນໄດ໋ ເບິ່ງເບິ່ງອຸ້ຍເດີ ແຫ່ຄຳສອນພະພຸດທະເຈົ້າ 84,000 ທຳມະຂັນ. ຜູ້ທີ່ເອົາແຕກແຍກກັນເດີ ກັນແຫ່ເດີ ກັນແຫ່ເດີ 5,000 ເດີ. ອັນນີ້ເຂົາເຈົ້າເອີ້ນວ່າກະບອງໃຫຍ່ ເຂົາເຈົ້າກໍເຮັດແບບດັ້ງເດີມເລີຍໃດ໋ ເອົາໃບຕອງອີ່ຫຍັງມາມັດ ສາວສຸພາກໍບໍ່ຮູ້ຄືກັນເນາະ ແບບວ່າເຮັດແບບດັ້ງເດີມເລີຍພີ່ນ້ອງ. ສູງໆ. ໂອ້ຍ ນີ້ກໍຄືກວຽນ ກວຽນແຕ່ສະໄໝແຕ່ກີ້ ສາວສຸພາກໍຊ້າກໍຊິເຫັນໄດ້ວ່າເປັນຂອງແທ້ເດ້. ຄືເງິນເລີຍເນາະ ຄືເງິນເລີຍນີ້. ໂອ້ ໄວ້ 50,000 ບໍ່ ຄັນເຫັນເຫ້ຍເນາະ ຄັນເຫັນເຫ້ຍຕົກປຸຫັ້ນນະ. ໃບອັນດອນໆແດ່ນໆກໍມີ. ໃບດອນກໍມີ ກໍຊິດີໃຈແນ່ໜ້ອຍໜຶ່ງ ພໍເກັບຂຶ້ນມາແລ້ວ ອ້າວ ມີແຕ່ເງິນເນາະ. ຄັນໄປນຳທາງນີ້ເຫັນຕົກຈັ່ງຊີ້ນີ້ພີ່ນ້ອງ ຈັ່ງວ່າດີໃຈແນ່ໜ້ອຍໜຶ່ງ ເຫັນນຳທາງ. ບ່ອນທີ່ເຮົາອັນນັ່ງເບິ່ງນີ້ ເຂົາເຈົ້າກໍເອົາໄມ້ ແລ້ວກໍເອົາໃບຕອງເດ້ມາມຸງນີ້ເດ້. ນັບຕັ້ງແຕ່ເສົາແຕ່ຫຍັງກໍໃບຕອງ ເຂົາເຈົ້າມາໃສ່ບ່ອນໄມ້ ອັນນີ້ຄືກັນ. ເບິ່ງທາງໄຟເພິ່ນກຳລັງມຸງຢູ່ນີ້ ອົດໃຈລໍຈັກໜ້ອຍເດີ ອົດໃຈລໍ. ເປັນຕູບແຖວນີ້ ເຂົາເຈົ້າກໍຊິໃສ່ໃບຕອງເຮັດເລີຍເດ້ພີ່ນ້ອງ ເປັນເອກະລັກເລີຍ. ສາວສຸພາໄດ້ສິ້ນມາຜືນໜຶ່ງພີ່ນ້ອງ ແຕ່ວ່າຍັງບໍ່ທັນໃຫ້ເບິ່ງວ່າເປັນຫຍັງ. ມື້ອື່ນຄັນສາວສຸພາໄປຫຍິບທັນ ສາວສຸພາກໍຊິນຸ່ງໃຫ້ເບິ່ງພີ່ນ້ອງ ຖ້າມາລຸ້ນເບິ່ງນຳກັນເດີ.